ຈັກປີລູກ? ມາເກັບຄູ່ກົກຫັ້ນ 3 ປີ ຄູ່ຫຼ້າຫັ້ນປີໜຶ່ງກັບ 8 ເດືອນ. ນ້ຳຫັ້ນວິນາທີໜຶ່ງປະເທດ ວິນາທີສອງປະເທດ. ເອົາຍັງບໍ່ທັນ ໂດດອອກຈາກເຮືອນ ເຮືອນມັນພັງລົງໄປແລ້ວ ຕຶ້ມ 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 ຄ້ອນຂຶ້ນມາໄດ້ໃສ. ບັດລູກມັນເດ້ ຕອນນັ້ນລູກມັນເດ້? ຢູ່ໃນອ້ອມກອດຂອງນ້ອງ. ແລ້ວຕອນຈະພັດພາກກັນ ແມ່ນວ່ານ້ຳມັນມາແຮງແລ້ວລອຍໄປເນາະ ລອຍໄປແລ້ວມັນມີກົກໄມ້ລົງທັບ ນ້ຳມັນບັດນ້ອງລົງຢູ່ໃນພື້ນນ້ຳ. ເພື່ອຈະຟື້ນຂຶ້ນມາຈາກພື້ນນ້ຳ ນ້ອງທີ່ເປັນຕາຊີບຢູ່ນັ້ນ ແຕ່ຊິເອົາຊີວິດບໍ່ລອດ. ເງີຍຄໍຂຶ້ນມາ ໄດ້ຄ້ອນອັນໜຶ່ງມາແນມລູກຫັ້ນ ຈັກຢູ່ໃສແຫຼະ ນ້ອງເອງກໍຈັກໄຫຼຮອດໃສແຫຼະ. ມັນບໍ່ທັນຮູ້ສຶກຕົວ.ແມ່ຍັງຢູ່ເທິງກົກໄມ້ພຸ້ນ. ກຳລັງໄປລູກ ກຳລັງໄປ ກຳລັງໄປ. ໄປແຕ່ມື້ຄືນນີ້ພຸ້ນ ແຕ່ 9 ໂມງພຸ້ນກະ ໂທຍາມໃດກໍວ່າປານໃດ ຫັນຊິມາເອົາ ເຂົາໄປກໍໄປກາຍແລ້ວບໍ່ເອົາຊ້ຳ. ກະຮູ້ສຶກເສຍໃຈນຳປະຊາຊົນລາວເນາະ ພີ່ນ້ອງທາງພາກໃຕ້ເຮົາທີ່ປະສົບເຄາະຮ້າຍໃນຄັ້ງນີ້ ກະຂໍເຊີນຊວນທຸກຄົນເນາະ ທີ່ມີນ້ຳໃຈທີ່ຢາກຊ່ວຍເຫຼືອ ບໍ່ວ່າຈະເປັນເຄື່ອງອຸປະໂພກບໍລິໂພກ ພວກອາຫານແຫ້ງແບບນີ້ ກະສາມາດເຂົ້າບໍລິຈາກໄດ້ ແລ້ວກະຂໍສົ່ງກຳລັງໃຈໃຫ້ພີ່ນ້ອງທາງພາກໃຕ້ເຮົາເນາະ ພີ່ນ້ອງອັດຕະປືເຮົາ ສູ້ໆ. ເຈົ້າ ສະບາຍດີເນາະ ນ້ອງເປັນຕົວແທນໃນນາມປະຊາຊົນຜູ້ໜຶ່ງ ນ້ອງເອງກໍຢາກໃຫ້ປະຊາຊົນຄົນລາວເຮົາມີນ້ຳໃຈຊ່ວຍເຫຼືອປະຊາຊົນທີ່ວ່າໄດ້ຮັບຜົນກະທົບເນາະ ບໍ່ວ່າຈະເປັນບໍລິຈາກເປັນປະເພດອາຫານ ເຄື່ອງອຸປະໂພກ ຫຼືວ່າຈຳນວນເງິນ ແລ້ວແຕ່ໃຈສັດທາເນາະ ຂໍເຊີນຊວນບໍລິຈາກຕາມພາກສ່ວນທີ່ກ່ຽວຂ້ອງ. ສຸດທ້າຍນີ້ນ້ອງກໍຂໍໃຫ້ຜູ້ທີ່ວ່າປະສົບໄພ ຂໍໃຫ້ຜ່ານພົ້ນໄປໄດ້ດ້ວຍດີ ຂໍເປັນກຳລັງໃຈໃຫ້ ສູ້ໆ. ເປັນກຳລັງໃຈໃຫ້ເຂົາເຈົ້າແຫຼະ ເພາະວ່າເຈົ້າກໍຖືກປະທົບໄພທຳມະຊາດເນາະ ສູນເສຍຄັ້ງຍິ່ງໃຫຍ່ເນາະ ຢາກເຊີນຊວນໃຫ້ພີ່ນ້ອງຊາວລາວເຮົາໄປຊ່ອຍເຫຼືອປະສົບໄພນ້ຳຖ້ວມເຮົາຢູ່ທາງພາກໃຕ້ເນາະ ແຂວງອັດຕະປື ຢາກໃຫ້ໄປ ເພາະວ່າເສຍຫາຍຫຼາຍ. ກະຢາກໃຫ້ເຊີນຊວນພີ່ນ້ອງຊາວລາວທັງໝົດທຸກຄົນ ຊ່ວຍເປັນກຳລັງໃຈໃຫ້ ຫຼືວ່າຜູ້ໃດມີໜ້ອຍມີຫຼາຍສ່ຳໃດກະຊ່ວຍໄດ້ເນາະ ເພາະວ່າໃນທີ່ນີ້ເລື່ອງທີ່ວ່າມັນເກີດຂຶ້ນ ຄືບໍ່ມີໃຜຢາກໃຫ້ເກີດ ຜົນກະທົບຈາກໄພທຳມະຊາດເນາະ ຂໍໃຫ້ພີ່ນ້ອງຊາວລາວທັງໝົດ ຜູ້ທີ່ວ່າມີນ້ຳໃຈຫຼາຍໜ້ອຍສ່ຳໃດກະຊ່ວຍໄດ້ເນາະ. ຂ້າເຈົ້າເອງກະຮູ້ສຶກເສຍໃຈທີ່ວ່າເຫັນຊາວລາວເຮົາເດືອດຮ້ອນ. ຂອບໃຈ.